ໃນວັນທີ 12 ກຸມພາ 2026 ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການປົກຄອງເມືອງວຽງທອງ ແຂວງບໍລິຄຳໄຊ, ຄະນະບໍລິຫານງານສະຫະພັນກຳມະບານເມືອງ ໄດ້ເປີດກອງປະຊຸມຄົບຄະນະບໍລິຫານງານສະຫະພັນກຳມະບານເມືອງຄັ້ງທີ 2 ສະໄໝທີ 8 ຂຶ້ນຢ່າງເປັນທາງການ. ພາຍໃຕ້ການເປັນປະທານຂອງສະຫາຍນາງ ໄມພິມ ສິງນະສຸກ ຮັກສາການປະທານຄະນະບໍລິຫານງານສະຫະພັນກຳມະບານເມືອງ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ສົມພົງ ພົມມະວາດ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີບັນດາສະຫາຍໃນຄະນະບໍລິຫານງານສະຫະພັນກຳມະບານເມືອງ, ປະທານ, ຮອງປະທານກຳມະບານຮາກຖານອ້ອມຂ້າງ ເຂົ້າຮ່ວມຢ່າງພ້ອມພຽງ. ສະຫາຍນາງ ໄມພິມ ສິງນະສຸກ ຮັກສາການປະທານຄະນະບໍລິຫານງານສະຫະພັນກຳມະບານເມືອງ ໄດ້ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານບົດສະຫຼຸບການນຳພາຊີ້ນຳວຽກງານກຳມະບານຮອບດ້ານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະບໍລິຫານງານສະຫະພັນກຳມະບານເມືອງໃນໄລຍະຜ່ານມາ. ເຊິ່ງໄດ້ຕີລາຄາຜົນການຈັດຕັ້ງປະຕິບັດວຽກງານດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງໃນການປະຕິບັດແຜນການ, ແຜນງານ, ເຮັດໃຫ້ສະພາບໃນຂອບເຂດຄວາມຮັບຜິດຊອບມີຄວາມສະຫງົບ. ໃນໄລຍະຜ່ານມາ, ບັນດາທ່ານໃນຄະນະບໍລິຫານງານສະຫະພັນກຳມະບານເມືອງໄດ້ມີຄວາມເອົາໃຈໃສ່ຢ່າງເປັນເຈົ້າການໃນການນຳພາຊີ້ນຳສະມາຊິກກຳມະບານ ແລະ ກຳມະກອນສະຫະພວກແຮງງານໃນທົ່ວເມືອງ ໃນການເຄື່ອນໄຫວວຽກງານວິຊາສະເພາະ ຕາມທິດທາງແຜນການທີ່ວາງໄວ້ ຈົນໄດ້ຮັບຜົນສຳເລັດໃນຫຼາຍດ້ານ. ປັດຈຸບັນ, ທົ່ວເມືອງວຽງທອງມີຮາກຖານກຳມະບານທັງໝົດ 34 ຮາກຖານ, ມີສະມາຊິກທັງໝົດ 678 ສະຫາຍ, ຍິງ 310 ສະຫາຍ, ມີຄະນະບໍລິຫານງານສະຫະພັນກຳມະບານເມືອງທັງໝົດ 21 ສະຫາຍ, ຍິງສາມທ່ານ. ທົ່ວເມືອງມີຄະນະປະທານຮາກຖານກຳມະບານທັງໝົດ 104 ສະຫາຍ, ຍິງ 21 ສະຫາຍ. ມີສະມາຊິກກອງທຶນທະນຸເຄາະສະຫະພັນກຳມະບານແຂວງ 1,201 ທ່ານ, ໄດ້ສ້າງຂະບວນການຕ່າງໆ ຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດໄດ້ 28 ຄັ້ງ, ໄດ້ຮັບຮອງເມືອງວຽງທອງເປັນເມືອງສະຫະພັນກຳມະບານຫ້າເປັນເຈົ້າ ໜຶ່ງສະໄໝຜ່ານມາ, ໄດ້ເອົາໃຈໃສ່ປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ເຊິ່ງສະແດງອອກ 34 ຮາກຖານ ແມ່ນໄດ້ຮັບການຢັ້ງຢືນຮາກຖານຫ້າເປັນເຈົ້າປະຈຳປີ 2025. ກອງປະຊຸມໄດ້ຜ່ານທິດທາງແຜນການ 1 ປີຕໍ່ໜ້າ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ. ພ້ອມກັນນີ້, ກອງປະຊຸມໄດ້ຜ່ານມະຕິຂອງກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ໃນວັນທີ 27-28 ຕຸລາ 2025 ຜ່ານມາ. ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງສະຫາຍ ສົມພົງ ພົມມະວາດ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ ແລະ ສະຫາຍຍັງໄດ້ເນັ້ນໜັກມາຍັງຄະນະກຳມະບານຮາກຖານທຸກຂັ້ນ ພ້ອມກັນຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.